ກາບສະບາຍດີເດີພໍ່ແມ່ພີ່ນ້ອງເນາະ ສູ່ຜູ້ສູ່ຄົນເນາະ. ມື້ນີ້ບ່າວທອງສົມມຸດມາສວນເນາະພີ່ນ້ອງ ມາສວນມັນຕົ້ນເນາະທ່ານຜູ້ຊົມ. ນີ້ພີ່ນ້ອງ ທາງຫຼັງນີ້ພີ່ນ້ອງ ເປັນສວນມັນຕົ້ນເນາະ. ແຕ່ວ່າມື້ນີ້ບ່າວທອງສົມມຸດໄປເສຍຫຍ້າມັນຕົ້ນແດ່ ແລ້ວກະຊິປູກຊ້ອນມັນຕົ້ນເນາະທ່ານຜູ້ຊົມ ແບບວ່າໂຕມັນຕາຍນະພີ່ນ້ອງ ຕາຍຫຼາຍນະພີ່ນ້ອງ. ປູກຕອນແດດ ຝົນບໍ່ຕົກງ່າຍພີ່ນ້ອງ. ນີ້ພີ່ນ້ອງ ທາງຫຼັງນີ້ພີ່ນ້ອງ ສວນມັນຕົ້ນເນາະ. ຈັ່ງໃດກໍຝາກກົດໄລກົດແຊເດີພີ່ນ້ອງເດີ ຢ່າລືມກົດຕິດຕາມເດີພີ່ນ້ອງ. ໄປພີ່ນ້ອງ ປູກມັນຕົ້ນເນາະພີ່ນ້ອງ. ນີ້ພີ່ນ້ອງ ອັນນີ້ລຳມັນເນາະ ທີ່ເຮົາຕັດເນາະ ເຮົາຊິປູກຊ້ອນເນາະພີ່ນ້ອງ. ມີສຽມ ມີຈົກເນາະ ເຮົາວ່າຊິເສຍຫຍ້າເນາະທ່ານຜູ້ຊົມ. ພີ່ນ້ອງ ປະມານນີ້ເນາະ ນີ້ ອັນນີ້ກະວ່າທ່ານຜູ້ຊົມ ສວນມັນຕົ້ນ ບໍ່ໄດ້ກວ້າງປານໃດດອກພີ່ນ້ອງ. ບໍ່ມີຄລິບຊິຖ່າຍເນາະພີ່ນ້ອງ ກໍເລີຍຊິຖ່າຍເຮັດຮົ້ວເຮັດສວນນີ້ແຫຼະພີ່ນ້ອງເອີຍ. ເພາະວ່າອາຊີບເຮັດສວນເນາະພີ່ນ້ອງ ເຮັດສວນແດ່ກໍເຮັດນາແດ່ ຍາມເຮັດນາກໍເຮັດນາ ຍາມເຮັດສວນກໍເຮັດສວນເນາະພີ່ນ້ອງ. ປູກຊ້ອນເນາະ ໂຕໃດມັນຕາຍ ມັນຊິປູກຊ້ອນເນາະ. ນີ້ເນາະທ່ານຜູ້ຊົມ ແບບນີ້ມັນບໍ່ແຂງແຮງເນາະທ່ານຜູ້ຊົມ ຫຼົກໄປກະແບບບໍ່ແຂງແຮງເນາະ ປູກໃໝ່ເນາະພີ່ນ້ອງ. ຕອນນີ້ກະຊິເລີ່ມເສຍຫຍ້າເນາະທ່ານຜູ້ຊົມ. ເບື້ອງນີ້ກະຍັງບໍ່ທັນໄດ້ເສຍດອກຫຍ້າເນາະ ເສຍຫຍ້າ ຫຼືວ່າຕອນຫຍ້າ. ມີແຕ່ຫຍ້າຮົກແທ້ເຂົາວ່າເນາະ. ເບື້ອງນີ້ກະເສຍໄປແລ້ວເນາະທ່ານຜູ້ຊົມ. ແຕ່ວ່າເກີດໃໝ່ນີ້ພີ່ນ້ອງ ປາດໂທ້ ຍັງບັກຫຼາຍໆເນາະ. ແຕ່ວ່າເສຍໃໝ່ກໍຍັງມີຕຸກເກີດໃໝ່ອີກ. ອັນນີ້ໂຕຍັງບໍ່ທັນເສຍເນາະພີ່ນ້ອງ. ນີ້ເນາະທຸກຄົນ ຫຼັງຈາກເຮົາເສຍຫຍ້າ ຫຼືວ່າຖອນຫຍ້າເນາະທຸກຄົນ ກໍປະມານນີ້ເນາະທຸກຄົນ. ຍັງບໍ່ທັນເບິດດອກ ໂອ້ ຍັງຫຼາຍໆເນາະພີ່ນ້ອງ ຫຍ້າຫຼາຍອີ່ຫຼີເນາະພີ່ນ້ອງ. ອັນນີ້ກໍໝາກອຶເນາະທ່ານຜູ້ຊົມ. ສານເຄມີຄືກັນນະ ໝາກອຶ. ມີຫຼາຍຢູ່ ປູກໝາກແຕງແດ່ ໝາກໂມແດ່ເນາະ. ຄລິບນີ້ກໍຊິຈົບສ່ຳນີ້ກ່ອນເດີພີ່ນ້ອງເດີ.